ປາແກ້ວທີ່ພວກເຮົາກິນ ໜ້ອຍຄົນທີ່ຈະຮູ້ວິທີການຫາ ຊອກຢູ່ຫາກິນແບບບ້ານໆ ຕາມວິຖີຊີວິດຂອງຄົນລາວ. ຕອນນີ້ເຈົ້າຢູ່ກັບຫັດພາເບິ່ງ. ວິທີເອົາປາແກ້ວ ນີ້ເພິ່ນກຳລັງຈັດການ. ໝໍ້ໄຟນີ້ໃສ່ຕໍ່ແຮງ ແຕ່ເກົ່ານີ້ບໍ່ໄດ້ໃສ່ໝໍ້ໄຟລຸ້ນນີ້ນີ້ ຜ່ານມາ 2-3 ປີຫຼັງ ໃສ່ໝໍ້ໄຟນ້ອຍລຸ້ນໜຶ່ງຫັ້ນ. ໃສ່ໝໍ້ໄຟບໍ່ນີ້? ໂອ້ ມັນກໍຮຸ່ງແນວນີ້ ແນວນີ້ ມັນມາຈໍ່ດອກໄຟຫັ້ນແຫຼະ ປາເປັນກວນ ເຮົາດຶງເອົາດ່າງນີ້ຂຶ້ນ ມັນກໍຢູ່ໃນດ່າງເລີຍ. ສະແດງວ່າ 3 ໂມງນີ້ເຮົາຊິໄດ້ຕື່ນມາໄດ້ນີ້ເນາະ. ເອີ. ນີ້ເດີ ແບບນີ້ພີ່ນ້ອງ ນີ້ມັນຂີ່ໝໍ້ໄຟແບບຊີ້ ໄຕ້ກະດອກໄຟທຳມະດາແມ່ນບໍ່? ເອີ ດອກໄຟທຳມະດາ ດອກໄຟໄຕ້ໝໍ້ໄຟທຳມະດາ. ໂອ້ ນີ້ ມັນຈະມີ ຈະມີກາງດ່າງເພິ່ນຢູ່ຈັ່ງຊີ້. ໄດ້ບໍ່ອັນນັ້ນ ອັນໜຶ່ງໂລໜຶ່ງ? ອັນນັ້ນລະແມ່ນຂຶ້ນຕາມອັນສະພາບແບບເດືອນມືດເດືອນແຈ້ງ ຊ່ວງນີ້ມັນເດືອນເອົາແຈ້ງແດ່ ບໍ່ປານໃດ. ຄັນເດືອນມືດສິ້ນຕໍ່ໄປຫັ້ນນະ ມັນດັບແລ້ວມັນມືດໄປເລີຍຫັ້ນ. ຖືກຊ່ວງມັນເຂົ້ານີ້ ດ່າງໜຶ່ງໂຕນີ້ບາງດ່າງເນາະ ເຮົາເຄີຍໄດ້ຜ່ານມາ ບາງເທື່ອກໍໄດ້ສອງທັງສີ່ ສາມທັງສີ່ ສອງທັງສີ່. ເອີ ອັນຖືກດ່າງມັນເຂົ້າ. ໂອ້ ເອີ ບາງດ່າງຫັ້ນກະໄດ້ເຄິ່ງໜຶ່ງ ບາງດ່າງກະໄດ້ປະມານ 2-3 ໂລຊີ້ນະ ມັນອີງຕາມບ່ອນເຂົ້າ ມັນກະເລືອກບ່ອນເຂົ້າອີກແລ້ວຊີ້ນະ. ໂອ້ ເຮົາຈະວ່າມັນເຮັດຫຼາຍແພຫັ້ນນະ ແພໜຶ່ງບໍ່ໄດ້ ມັນອາໄສໄດ້ແພໜຶ່ງ ບາງເທື່ອກະແພໜຶ່ງ. ມັນນີ້ຖັງໜຶ່ງນີ້ມັນເທົ່າໃດ? ຖັງສີ່ ຖັງສີ່ໜຶ່ງກະໄດ້ປະມານ 17-18 ໂລແຫຼະ ໂຕເປັນປາດິບ. ເອີ ເຮົາໄປເຮັດເປັນປາແຫ້ງກະໄດ້ປະມານຢູ່ 4 ໂລ 5 ໂລ ເປັນປາແຫ້ງ. ກ່ອນຈະໄປເບິ່ງວິທີການຫາປາແກ້ວ ເຮົາກະຕ້ອງໄດ້ຖ້າຕາເວັນຕົກດິນກ່ອນ ເພາະວ່າປາຊະນິດນີ້ມັນມັກແສງໄຟ. ເສຍຈັງຫວະເນາະ. ໂຈ້ໂຈ້ ມັນເລີ່ມຕົວໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວເດ້ ມື້ທີ່ມານີ້ໃຫຍ່ແລ້ວນີ້. ໂຕມັນແບບນີ້ ໂຕໃໝ່ ໂຕເອົາຫຍັງ ໄດ້ໃຫຍ່ນຳເນາະ. ໂອ້ ເຄິ່ງໜຶ່ງ ເຄິ່ງໜຶ່ງ. ເຕັມ ເຕັມຄູ່ສີໃຫຍ່ນີ້ແມ່ນສ່ຳສອງຄູ່ສີຕົວນັ້ນເນາະ. ສອງຄູ່ປາຍ ຄູ່ໃຫຍ່ເດີຕົວນີ້ ຄູ່ນ້ອຍເດ້. ຫຼັງຈາກທີ່ເຮົາໄດ້ປາແກ້ວມາແລ້ວ ກໍຕ້ອງໄດ້ຟ້າວເມືອ ຂຶ້ນຈັກຖົງລະນີ້ ໃຫ້ມັນຮອດບ່ອນຕາກ ເພື່ອວ່າຈະແປຮູບ ເຮັດໃຫ້ປາແກ້ວນີ້ເປັນປາແກ້ວແຫ້ງເນາະ. ເພື່ອຈະຮັກສາໄວ້ດົນ ແລະກະສາມາດສົ່ງຂາຍໄດ້. ແຕ່ອີກຢ່າງ ຄັນເຮົາບໍ່ຟ້າວເມືອ ມັນເນົ່າໄວ. ຕາກແດດ ຕາກແດດ ແດດອອກກ່ອນ. ໂອ້ ຕາກເລີຍ. ປາແກ້ວນີ້ວາງໄວ້ ວາງໄວ້ລະ ປາແກ້ວນີ້. ນີ້ປາແກ້ວເພິ່ນວາງໄວ້. ນີ້ແຫຼະປາແກ້ວຕົວມື້ຄືນ. ໃຫຍ່ຫວາ? ມັນກຳລັງຊິຂຶ້ນ. ເຮັດຈັ່ງໃດບັດນີ້? ຍ້າຍອອກເລີຍບໍ່? ໂອ້ ຍ້າຍອອກແນວນີ້. ຊິມີແດດຢູ່ບໍ່ມື້ນີ້? ເຮີ້ຍ ໄປຢາມອງນີ້ ຜ່ານ. ເຮັດແນວນີ້ ເອົາລົງກໍເບິ່ງ. ອັນນີ້ກໍຄືພູມປັນຍາຂອງຊາວບ້ານ ທີ່ກາຍມາເປັນວິຖີຊີວິດຂອງຄົນລາວ. ສຳລັບຄລິບນີ້ກໍຂໍລາກັນໄປກ່ອນ, ເອົາໄວ້ພໍ້ກັນຄລິບໃໝ່ທຸກຄົນ. ຄັນຜູ້ໃດເບິ່ງຄລິບຂ້ອຍຢູ່ ຫາກວ່າຖືກໃຈ ຢ່າລືມກົດໄລກົດແຊກັນແດ່ເດີທຸກຄົນ. ບາຍບາຍ.